ພໍ່ຈ້ອຍຂຽນໄວ້ບໍ່ນີ້? ຈັກໃຜໄດ້ຂຽນ? ຮະ? ພໍ່ຈ້ອຍບໍ່? ເປັນຫຍັງອັນນີ້? ບໍ່ນັ້ນບໍ່ ບໍ່ຄົນໄທ. ຍັງມີຫຼາຍຄານຢູ່ເດ້ເທິງ. ຂຽນຫຍັງອັນນີ້? ໃຫ້ເລກບໍ່? ບໍ່ແລ້ວ ຂຽນປີຕັ້ງເສົານຳ. ປະເທດຄານແລ້ວບໍ່ໄດ້ຕ່ຳເນາະເຮຍເນາະ ສູງສົມຄວນເນາະ. ເອີ ກໍທຳມະດາ. ຫ້ອງໜຶ່ງນີ້ສອງລົດນີ້ ຂ້ອຍວ່າຢ້ານບໍ່ຢາກພໍພຸ້ນເດ້ນີ້ ອັນຫ້ອງນ້ອຍນີ້. ຄັກປານຫຍັງ? ເອົາບໍ່ໄດ້ແມ່ນລົດນ້ອຍເດ້ຕູ້ ເອີຍ. ເອີ ຂ້ອຍເຫັນຢູ່. ຄັກປານຫຍັງ ພີ່ນ້ອງເອີຍ ເທຄານແລ້ວບາດນີ້. ຄັກອີ່ຫຼີ. ແໜ້ນອັບ. ແໜ້ນ ແໜ້ນຕຶ້ງບາດນີ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ. ກັບມາຕອນແລງບາດນີ້ ອອກຈາກເຮືອນໄດ້ໝົດເນາະ ມາເບິ່ງງານກ່ອນ. ເທຄານຕັ້ງເສົາ ພໍ່ຈ້ອຍມາຊ້ຳເສົາໃຫ້ມັນແລ້ວ. ມື້ເຊົ້ານີ້ເຮົາບໍ່ໄດ້ມານຳໝູ່ມື້ດຽວ ມື້ວານນີ້ເຮົາບໍ່ໄດ້ມາພີ່ນ້ອງເອີຍ ເພາະວ່າມັນຫຼາຍອັນຫຼາຍຢ່າງຫັ້ນແຫຼະເນາະ. ອັນນີ້ກະຕຽມຊິປະກອບຄານພີ່ນ້ອງເອີຍ. ຄືບິດຄັກແຮງແທ້ນີ້ ໃຫ້ນ້ອງອ້ວນເຕັງໄວ້ເນາະ. ບັດປະກອບຄານເອັນອີກໄດ໋ນີ້. ພໍ່ຈ້ອຍຂຽນໄວ້ບໍ່ນີ້? ຈັກໃຜໄດ້ຂຽນ? ຮະ? ພໍ່ຈ້ອຍບໍ່? ເປັນຫຍັງອັນນີ້? ບໍ່ນັ້ນບໍ່ ບໍ່ຄົນໄທ. ຍັງມີຫຼາຍຄານຢູ່ເດ້ເທິງ. ຂຽນຫຍັງອັນນີ້? ໃຫ້ເລກບໍ່? ບໍ່ແລ້ວ ຂຽນປີຕັ້ງເສົານຳ. ປະເທດຄານແລ້ວບໍ່ໄດ້ຕ່ຳເນາະເຮຍເນາະ ສູງສົມຄວນເນາະ. ເອີ ກໍທຳມະດາ. ຫ້ອງໜຶ່ງນີ້ສອງລົດນີ້ ຂ້ອຍວ່າຢ້ານບໍ່ຢາກພໍພຸ້ນເດ້ນີ້ ອັນຫ້ອງນ້ອຍນີ້. ຄັກປານຫຍັງ? ເອົາບໍ່ໄດ້ແມ່ນລົດນ້ອຍເດ້ຕູ້ ເອີຍ. ເອີ ຂ້ອຍເຫັນຢູ່. ຄັກປານຫຍັງ ພີ່ນ້ອງເອີຍ ເທຄານແລ້ວບາດນີ້. ຄັກອີ່ຫຼີ. ແໜ້ນອັບ. ແໜ້ນ ແໜ້ນຕຶ້ງບາດນີ້. ສີມືລຸ້ນປະລິນຍາ ລາຄາເດັກຝຶກງານ ໄປເນາະ. ຍັງເຫຼືອຢູ່ປະມານ 3 ແມັດປາຍບໍ່ ບໍ່ວຽງ ລົງມາຮອດຄານນີ້? ແມ່ນ 3 ແມັດ 3 ແມັດເຕັມເລີຍ. 3 ແມັດເຕັມເລີຍ. ຮຽບຮ້ອຍພີ່ນ້ອງເອີຍ ທີ່ເຫຼືອກໍມີແຕ່ເອົາດິນເຂົ້າ ແຂງແລ້ວແກະບໍ່? ເຮັດໂຄງລ່າງ. ແຂງແລ້ວແກະແລ້ວບັດນີ້ ເອົາຄ້ອນຕີມາແກະໂລດແລ້ວ. ແກະເອົາມາແປ້ນອອກບໍ່? ແມ່ນ. ຫຼືວ່າໃຫ້ມັນແຂງຄັກ ໃຫ້ພໍ່ຈ້ອຍແກະກໍໄດ້ ເພາະວ່າເຮົາບໍ່ໄດ້ຈຳເປັນທີ່ຕ້ອງໃຊ້ໄວ້. ບໍ່ໃຊ້ກໍແກະ ແລ້ວເຮົາຢາກມ້ຽນແປ້ນມ້ຽນໄມ້ຫຍັງນະ ມ້ຽນໃຫ້ມັນແລ້ວ ລາງເທື່ອມື້ອື່ນເຮົາກໍບໍ່ໄດ້ເຂົ້າມາ ເຂົາເຈົ້າກໍເຮັດເດ້ນະ. ຄາວຽກເນາະ. ແຂງເດ້ ກໍແຕ່ 7 ໂມງພຸ້ນລະເທ ໃຫ້ມັນຈົນອ້າວເອງ ມັນໄມ້ແປ້ນ ມັນຕາກແດດ ມັນຄົດໂຄອອກໄມ້ແປ້ນ ມັນໂກກ ມັນເຫຍື່ອປາ. ແຕ່ປານນີ້ແຫຼະ ເຮົາຈັ່ງຊິໄດ້ບອກໃຫ້ທາງນາງອ້ວນຕອນເຊົ້າຕອນຫຍັງໃຫ້ລາວຫົດ ແຕ່ລະຄານແຕ່ລະຄານນະ ຫົດນ້ຳຫົດຫຍັງໃຫ້ມັນແຂງນະ. ເທຄານໃຫຍ່ເນາະ. ຄານໃຫຍ່ ຄານ ຄານຈົນເຫຼືອອັນເສົາຕົວນີ້ ຄານຮັບນ້ຳໜັກເດ້. ໂອ້ຍ ພໍ່ຈ້ອຍ ຄືບໍ່ທົບລົງແຕ່ລະອັນນະ ເປັນຍາກແລ້ວເນາະ ຕູ້ຄຳໄພ. ທົບລົງກໍໄດ້ ໄດ້ທົບນັ້ນກໍໄດ້ ບໍ່ໄດ້ທົບລົງຫຼັງກໍໄດ້ ສ່ວນມັນເຫຼືອຍາວແຮງ ແລ້ວຈົ່ງໄວ້ນະ ແຕ່ລະສ່ວນນະ. ໄດ້ຄ້ອນຕີໄດ້ ເອົາຄ້ອນຕີມາຢູ່ນະ. ສ່ຳຊິແໜ້ນບາດນີ້ເນາະ ສາວອ້ວນ. ເບິ່ງຢູ່ ສາວອ້ວນແໜ້ນບໍ່? ຮຽບຮ້ອຍບາດ ແໜ້ນຕຶງ. ເອົາຂີ້ດິນເຂົ້າຕຽມຢູ່. ມາເບິ່ງພໍ່ຕູ້ໂສມກ່ອນບາດນີ້ ເປັນໃດ ຊ່ອຍເພິ່ນບໍ່ເຊົ້ານີ້ກິ? ຕໍ່ເນາະ ພໍ່ຕູ້ໂສມ ສານຕິບເຂົ້າບໍ່ໄດ້ພັກຜ່ອນເລີຍບໍ່ພໍ່ຕູ້ດຽວນີ້? ຮະ? ພັກຢູ່. ເອົາ ເປັນໃດມື້ນີ້ ກິນເຂົ້າກິນນ້ຳລະ? ເອີ. ອໍ. ຕູໄປ ເຫັນເທຄານຮຽບຮ້ອຍແລ້ວ ຄັກເນາະ ແໜ້ນເດ້ບາດນີ້ເນາະ. ເອົາດິນເຂົ້າເຕັມຫັ້ນແລ້ວກໍເທພື້ນບາດນີ້ ໂອ້ຍ. ດິນນີ້ແຫຼະ ຍັງບໍ່ໄດ້ດິນ ໄດ້ບໍ່? ຍັງ ມັນຍັງບໍ່ທັນມີຄົນມາຈົກ. ໂອ້ ບໍ່ໄປບອກເຂົາ ເພາະວ່າເຂົາກໍຈົກ ບ້ານເຮືອນໄຊ. ຫື? ບ້ານເຂົາຢູ່ບ້ານເຮືອນໄຊ. ຄັນເຫັນກໍບອກເຂົາມາຖອກເນາະ ແຕ່ມັນ ບໍ່ບອກເຂົາ ເຂົາວ່າບໍ່ມີຄົນຈົກ ເຂົາກໍບໍ່ມາ. ບອກເຂົາ ເຂົາມາ. ໄຄຢູ່ ບາດນີ້ມັນລົມເນາະ. ມີລົມຈັກໜ້ອຍບໍ່ຮ້ອນກະເດາະ. ຫາກະມາເລີຍ ມາຮອດແຕ່ 10 ໂມງພຸ້ນ. ຢູ່ໃສ? ກາຍໄປພຸ້ນ ເພາະວ່າມັນແລ້ວແລ້ວເດ້ ຕອນນີ້ບໍ່ໄດ້ມີແນວເຮັດ ເລີຍເຂົ້າໄປຫຼິ້ນຢູ່ເຮືອນອ້າຍປອນພຸ້ນ. ມາໃສ່ເຊົ້າພຸ້ນເນາະ. ຮະ? ກໍດຽວຫາກມາບໍ່ແມ່ນ? ບໍ່ ມາແຕ່ເຊົ້າພຸ້ນ. ຢູ່ໃນໃສຊະ? ກາຍເຂົ້າໄປຫຼິ້ນເຮືອນອ້າຍປອນ ເພາະວ່າມັນແລ້ວແລ້ວເດ້ ອັນນີ້ມາຖ້າຕອນແລງຈັ່ງຊິມາມ້າງຄານວ່າມັນນັ້ນແຂງກ່ອນ. ວ່າບໍ່ ແມ່ແກງຜັກຂີ້ເຫຼັກໃສ່ໄຂ່ມົດແດງ ຖ້າສະເໝາະ ສະເໝາະ ຄັນບອກໃຫ້ ເຮົາບໍ່ສົ່ງແລ້ວ ນາງອ້ວນໄປສົ່ງຫັ້ນເລີຍ. ແກງຜັກຂີ້ເຫຼັກຖ້າຢູ່ບໍ່ດຽວນີ້? ໂອ້ ຄັກແທ້ເນາະ. ວານນີ້ກໍອັນນັ້ນ ຄືເພິ່ນໄປຊື້ປາກໍກ້ອຍ ອັນກະປອມ ໄປຊື້ກໍກ້ອຍກະປອມ. ອໍ ວານກ້ອຍກະປອມ. ໃຜເປັນຜູ້ໄປຫາກະປອມນັ້ນນະ? ກໍລຸງຫັ້ນແລ້ວ. ລຸງໃສຫັ້ນນະ? ລຸງຜູ້ອ້າຍເຂົາຫັ້ນລະ. ໂອ້ ໄດ້ຄູ່ມື້ບໍ່? ມື້ໄດ້ ມື້ບໍ່ໄດ້ຫັ້ນແຫຼະ. ນີ້ກໍມັນໄປຫາໄຂ່ມົດແດງມາ ໄປຫາໄຂ່ມົດແດງ. ຄັນຂາຍນີ້ແພງບໍ່ກະປອມຢູ່ພີ້? ສະບາຍດີພໍ່ຕູ້ແມ່ຕູ້. ໂດຍ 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 ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ ກິນແລ້ວເນາະ. ອ້ອມຜັກຂີ້ເຫຼັກບໍ່? ອ້ອມຜັກຂີ້ເຫຼັກແດ່ກິນ ອ້ອມຂີ້ເຫຼັກໃສ່ໄຂ່ມົດແດງກໍແຊບແລ້ວນີ້ນະ. ຖ້າສະເໝາະ ສະເໝາະ ດຽວວ່າເພື່ອກິນພຽງ ເຂົາກິນພຽງ ຢູ່ເພິ່ນນະ ກິນຕົ້ມເປັດ ຕົ້ມເປັດບໍ່ສູ່ກິນ. ໄຂ່ມົດແດງເພິ່ນເນາະ. ໄຂ່ມົດແດງແລ້ວແຊບກວ່າ. ກິນອັນປາກ ບໍ່ ບໍ່ ໄຜຊິຈັກ ໃຫ້ນາງອ້ວນໄປສົ່ງນັ້ນແຫຼະ. ມັນແນວອາຫານຊັ້ນສູງເດ້ນະເນາະ ບ່າວບອດ. ອາຫານຊັ້ນເຈັບ ໄຂ່ມົດແດງໃຜເອົາໄດ້ເກັ່ງເຕີບ. ບໍ່ແມ່ນອັນນັ້ນດອກ ແລ້ວກໍເອົາໃຫ້ເພື່ອນນັ້ນຖ້ວຍໜຶ່ງ ໂດຍ ບ່າວຈອຍຫັ້ນໄດ້ແມ່ເປ້ງ ໂຕຊົ່ວວ່າຈັ່ງວ່າຊິໄດ້ລູກ. ໂອ້ຍ ຊິວ່າໄດ້ ແບ່ງກັນແລ້ວກໍໂຕມັນກໍບໍ່ພໍ ບໍ່ໄດ້ມາ. ໂດຍ ກັບບ່າວບອດ ແຕ່ວ່າຈຸນັ້ນຂ້າ ກ້ອຍກະປອມຫວານນີ້ເຮັດໃຫ້ເຂົາສອງຖ້ວຍ. ນີ້ກໍຖ່າຍ ມື້ນັ້ນກໍແກງໜໍ່ໄມ້ຫັ້ນເດ້ ຂະລຸກຂະລຸນ ຈຸເພິ່ນອັນນັ້ນ ຈັກແຊບບໍ່ແຊບ ແລ້ວຂອງມາລະຕັກແກງກິນໂລດ ເອົາແລ້ວ ແຕ່ວ່າກໍດຽວວ່າຍັງບໍ່ໄດ້ກິນໄດ້ວ່າ ແກງໜໍ່ໄມ້ຂະລຸກຂະລຸນ ຈັກແຊບບໍ່ແຊບລະບໍ່ໄດ້ເດ້. ບໍ່ຈັກນະ ບໍ່ຈັກເອົາມາ ບໍ່ຈັກວ່າໄດ້ຄ່ອຍມາຊ້ຳເນາະ. ບ້ານລະກອງກາຍວ່າຈັກໃຜ ບໍ່ໄດ້ອຶດຕະຫຼົດວ່າ ແມ່ບໍ່ຈັກດອກ ກໍບໍ່ມາແວ່ຢູ່ນັ້ນນີ້ລະກໍແລ້ວລະ. ບໍ່ເຫັນເນາະ ໝາກພ້າວເບິດເນາະ ມັນຕົ້ນດຽວເນາະ ມັນເປັນໃຫຍ່ບໍ່ທັນ. ຍັງແຕ່ລຸ້ນອັນນັ້ນລະ ຫາກບໍ່ດົກບໍ່ໄດ້. ເລີ່ມໃຫຍ່ໃໝ່ເນາະ ໜ້ອຍໜຶ່ງ. ໂອ້ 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 ບໍ່ໄດ້ກິນສຸກຊ້ຳ ໝາກມ່ວງປີນີ້ເນາະ. ແມ່ນ ມັນເປັນຫຼາຍເດ້ ມັນຊິອັນນັ້ນພຽງກິນສຸກ ມັນບໍ່ໄດ້ແຊບແຫຼະລູກ. ມັນເປັນ ມັນບໍ່ແຊບ ຫຼາຍ ມັນແຂງຈົນຫັກເຂົ້າ. ອັນນີ້ໄດ໋ ອໍ ມັນເລີ່ມໃຫຍ່ໃໝ່ກໍມີເນາະ. ອໍ ໂຕ ຜັກອັນຂະ ອັນແກງໜໍ່ໄມ້ສູ່ກິນດີກວ່າ ສາວອ້ວນ ແຊບ. ຮະ ມື້ໃດແກງໜໍ່ໄມ້ນະ? ຫົວລ້ານນີ້ເດ້. ວານນີ້ ໂດຍ. ມື້ນີ້ຄືບໍ່ແກງຊະ? ໂອ້ຍ ມັນບໍ່ມີເລີຍ. ເບິ່ງແດ່ ປົງອ່ອນຄັກບໍ່ຄັກນະ. ຂ້ອຍຄິດຢາກໃສ່ແກງໜໍ່ໄມ້ເດ້ ຜັກຫັ້ນນະ. ຮະ? ໂອ້ໂທ້ ໃສ່ກໍໃສ່ພໍຕະໝາດຈັກໜ້ອຍນີ້ໄດ໋. ບໍ່ແມ່ນໄດ້ໃສ່ຈົນເປື່ອຍນະ ແບບໃສ່ທອດໄຂ່ນະ. ແລ່ນໄປອີກແລ້ວ. ປິດໄດ້ບໍ່? ແມ່ນຫຍັງອັນນີ້? ອໍ ຂົນໄກ່ນີ້ ເຂົາແທງຂົນເຂົາແຂ້ງມັນ. ພົດເດີນ້ອງອ້ວນເດີ ນ້ອງອ້ວນ ດຶງບໍ່? ສາຍນ້ຳ ດຶງມາ ດຶງມາໂລດ ດຶງມາ ດຶງມາໄດ້ບໍ່? ຮຽບຮ້ອຍບາດນີ້ເນາະ. ດຶງມາ ດຶງມາ ມາ ສີດນ້ຳໃສ່ຕອນເຊົ້າເດີ ຕອນເຊົ້າຕອນໃດຕອນເຈົ້າວ່າງ ເປີດນ້ຳແລ້ວເຈົ້າມາສີດ ຫົດ ຫົດ ເຂົ້າໃຈຢູ່ບໍ່ ອ້າຍບອກ? ສະບາຍດີ FC ເພິ່ນຢູ່ ສະບາຍດີກ່ອນ. ໃຫ້ເປີດແລ້ວນະ ຕ້ອງໃຫ້ກ່ອນບໍ່? ໃຫ້ເປີດ. ຫ້ອງນີ້ຂອງເຈົ້າໂດຍສະເພາະ ໃຫ້ເຈົ້າຂົນເຂົ້າ ຂົນເຂົ້າໄດ້ບໍ່? ຫ້ອງໜຶ່ງນີ້ ຮະ? ຫ້ອງໃຫຍ່ນີ້ມັນບໍ່ເຈີເດ້. ຮະ? ເປັນຈັ່ງໃດບາດນີ້? ແມ່ນຫຍັງ? ຮະ? ຄືກັນ ເຈົ້າເຄີຍເຫັນຢູ່ບໍ່? ແມ່ນໃຜບໍ່ຈ້ອຍ? ລູກລາວ ລູກຍາຍໝໍ. ຄົນໄທນະບໍ່? ເອີ. ນ້ອງຊາຍຜູ້ນີ້ບໍ່? ແມ່ນແລ້ວ. ນ້ອງຊາຍເຈົ້າບໍ່? ຜູ້ຢູ່ໄທນະ. ຊ່ຳກັບເຈົ້າບໍ່ ຫຼືວ່ານ້ອຍກວ່າເຈົ້າ? ໃຫຍ່ກວ່າເຮົາອີກ ໃຫຍ່ກວ່າເຈົ້າອີກ. ນີ້ນ້ອງເປັນຄົນໄທບໍ່ດຽວນີ້? ແມ່ນ. ເອີ. ເຈົ້າເຄີຍໄປຫາຈັກເທື່ອແລ້ວ? ບໍ່ຈ້ອຍເນາະ ກໍຮ້ອນຢູ່ນີ້. ນ້ອງອ້ວນລາວຊິເອົາຫ້ອງນີ້ຜູ້ດຽວ ລາວຊິຮັບເອົາດິນເຂົ້າຫ້ອງນີ້ຜູ້ດຽວ. ໂອ້ ຫ້ອງນັ້ນໃຫ້ພໍ່ຍ້ອຍກັບລຸງປອນ ຫ້ອງກາງນະວ່າ. ຫ້ອງນັ້ນໃຫ້ໝໍບຸນໄຊ. ເພິ່ນເວົ້າຫັ້ນໃດ. ເອີ ເກັ່ງອີ່ຫຼີນ້ອງອ້ວນເນາະ. ລາວດຶງສາຍຢາງຍັງບໍ່ຢາກມາ. ເອີ ຊິດຶງ ອ້າວ ຫຍັບໄປ. ເອົາ ຮຽບຮ້ອຍບາດນີ້ພີ່ນ້ອງເອີຍ. ເອົາ ເຮົາຖ້າຢູ່ລົດກ່ອນ ເບິ່ງແດ່ເຮັດຮ້ອນ. ຕະ ພີ່ນ້ອງເອີຍ ຈັກຊິວ່າແນວໃດລະ ຮ້ອນແຮງຍາມນີ້ ເດືອນ 4 ເດືອນ 5. ເອົາ ໂອເຄ ບາດນີ້ ສຳລັບຄລິບນີ້ກໍໄດ້ ຮ້ອນເຫຼືອເກີນ. ເອີ ເອົ້າ ບ່າວແອນໄປຈັ່ງໃດມາຈັ່ງໃດນີ້? ຮະ? ມານຳໝູ່ຊື່ໆນີ້ແຫຼະ. ມານຳໝູ່. ແມ່ນແຫຼະ. ມາຫຍັງນຳໝູ່? ມາອອກຄ່ານ້ຳມັນຊ່ອຍກັນນີ້ແລ້ວ. ໂອ້ ດີໆໆ ຂອບໃຈເດີ. ໂດຍ ໂດຍ. ເນາະ ພີ່ນ້ອງ ເຮັດຫຍັງດຽວນີ້ນະ? ຕັດຄລິບບໍ່? ຕັດຄລິບ ຫຼືວ່າໃດ? ຕັດຄລິບເອື້ອຍໝົດ. ຮະ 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 ເອົາ ພີ່ນ້ອງເອີຍ ບາດນີ້ຊິໄດ້ຈົບຄລິບລົງຊ່ຳນີ້ລະ. ມານີ້ກະເນາະ ຮຽບຮ້ອຍ ເທຄານເທຫຍັງ ບາດນີ້ເຮົາກະບໍ່ໄດ້ຄ່ອຍມາລະບາດນີ້ ປ່ອຍໃຫ້ເພິ່ນຈັດການ. ໂອເຄເດີພີ່ນ້ອງເດີ.